ສະບາຍດີ ມື້ນີ້ກະເຮົາກັບພັນລະຍານຸດຊີ ກະບໍ່ມີຫຍັງຫຼາຍ ອາກາດມັນກະແຈ້ງສະຫວ່າງດີ ຄັນເອົາໄປ ອອກໄປນອກມັນກະຮ້ອນ ຄັນນັ່ງໃນລົດ ຂັບລົດໄປເລາະຫຼິ້ນກະໄຄແດ່ ຕາມທາງ. ຈຸດປະສົງຂອງວິດີໂອໂຕນີ້ກະເຮົາຊິເນັ້ນໜັກເລື່ອງໄປເລາະຖ່າຍເບິ່ງເຮືອນຊານບ້ານຊ່ອງໃນເຂດກຳແພງນະຄອນວຽງຈັນ ເພາະວ່າໄປໆມາໆ ເຮົາກະເຫັນເຮືອນຫຼັງໃຫຍ່ໂຕມະໂຫລານຫຼາຍແຫ່ງເນາະ ກະເລີຍສົນໃຈວ່າຢາກໄປຖ່າຍຄລິບໃຫ້ພີ່ໆນ້ອງໆທາງໃກ້ ແລະໄກໄດ້ເບິ່ງກັນເນາະ ບາງເທື່ອຄົນຢູ່ໃກ້ກະບໍ່ເຫັນກະມີ. ເຂດໜອງບຶກເດີ ເຮືອນຫຼັງນັ້ນກະຫຼັງໃຫຍ່ໆເນາະ ແຕ່ວ່າເພິ່ນປຸກຍັງບໍ່ແລ້ວເທື່ອ ແບບວ່າໃຫຍ່ໂຕມະໂຫລານອີ່ຫຼີ ໂຕນີ້ກະໄດ້. ຂໍອະນຸຍາດ ເຮົາກະຖ່າຍ ຂໍອະນຸຍາດຖ່າຍເດີ ໄປ ນີ້ນະ ໂອ້ ຍເດ້ ເຂົາເຈົ້າກຳລັງປຸກສ້າງຢູ່ ຫຼາຍລ້ານໂດລາຢູ່ ຂໍຕໍ່ໄປຫຼາຍລ້ານໂດລາເນາະ. ເຮັດແລ້ວຄືຊິງາມເນາະ. ຄືວ່າແຄຊວນເນາະ ຢາກເຫັນຢູ່ເວລາມັນ ຄືຊິ ແລ້ວຊິເປັນແນວໃດ ເຮົາຢາກເຫັນຢູ່. ແມ່ນ ຄືຊິງາມຂະໜາດເລີຍ. ແມ່ນວ່າລົດກຳລັງກໍ່ສ້າງກຳລັງເຂົ້າມາຢູ່. ເຮົາກະຂີ່ລົດເລາະເບິ່ງນີ້ແຫຼະ ເຮົາກະໄດ້ແຕ່ສະອອນຫັ້ນແຫຼະວ່າ ໂອ້ ສະອອນເຮືອນເຂົາເຈົ້າຫຼັງໃຫຍ່ເນາະ. ເຂດນີ້ແມ່ນເຂດຂອງອັນນ່າ ຄົນຈີນຢູ່ຫຼາຍເຂດນີ້. ເຮົາເຄີຍມາເຮັດວິດີໂອເທື່ອໜຶ່ງຢູ່ເຂດໜອງບຶກນີ້ແຫຼະ ເພາະວ່າຖະໜົນໂຕນີ້ແຫຼະມັນຊິຈະເລີນກວ່າໝູ່ ກະແມ່ນອີ່ຫຼີ. ອັນນັ້ນກະອີກຄະລືຫາດອີກຫຼັງໜຶ່ງ ໂຕນັ້ນກໍ ຫຼັງນີ້ກະໃຫຍ່ສົມຄວນເດ້. ສົມຄວນ. ອັນນີ້ຢູ່ທາງວົງວຽນ ຢູ່ແຖວໜອງບຶກເດີ ແຖວໜອງບຶກ ທາງວົງວຽນ. ເຮົາຂີ່ລົດອ້ອມມາ ເພາະວ່າຢາກໄດ້ຫຼາຍມຸມທີ່ໃຫ້ພີ່ນ້ອງເບິ່ງ ເພາະວ່າບ້ານນີ້ ໂຕນີ້ແປວ່າໜ້າເບິ່ງ ກະຄິດວ່າໂຕນີ້ທັອບເນາະ ສຳລັບທີ່ເຮົາໄປເບິ່ງມາຫຼາຍໆຫຼັງເນາະ ສຳລັບຕົວເຮົາເອງ ໂຕນີ້ທັອບສຸດເລີຍໂຕນີ້ນະ ສຸດຍອດເລີຍແຫຼະໂຕນີ້ ຖືວ່າໂຕນີ້ຕິດລະດັບທັອບ 10 ທັອບ 10 ໂຕນີ້. ບ້ານໃຜເດນໍ? ຍິນດີນຳເດີ ຂໍອະນຸຍາດ. ຍິນດີ ຍິນດີ ຍິນດີນຳ. ມື້ນີ້ເຮົາມາຖ່າຍຄລິບໃຫ້ ແຕ່ວ່າເລາະເບິ່ງ ຖ່າຍຮູບໃຫ້ພີ່ໆນ້ອງໆເບິ່ງວ່າ ເຮືອນໃຫຍ່ໃນວຽງຈັນເນາະ ເຮືອນລະດັບເສດຖີ ເຮົາຂີ່ລົດກາຍໄປກາຍມາ ກະເລີຍຈະເຫັນບ່ອນໃດທີ່ວ່າເຮືອນຫຼັງໃຫຍ່ ເຮົາກະຖ່າຍ ແລ້ວກະລວບລວມໄວ້ ແລ້ວກະປະມານນັ້ນແຫຼະ. ກະຢູ່ໃນວຽງຈັນກະມີເຮືອນໃຫຍ່ຫຼາຍແລ້ວດຽວນີ້ ລະດັບເສດຖີກະມີຫຼາຍ. ອັນນີ້ຢູ່ທາງຫຼັງໂຕນີ້ນະ ທາງຫຼັງເດີ. ສະເພາະແຕ່ອັນນ່າ ອັນຕົ້ນໄມ້ທີ່ເຂົາເຈົ້າມາປູກຫັ້ນນະ ກະບໍ່ແມ່ນຖືກໆ ໄດ້ຕົ້ນໜຶ່ງນະ ຫຼາຍລ້ານເຕີບ. ແລ້ວກະເວລາເຮົາຫັ້ນນະ ມາກາງຄືນຫັ້ນນະ ເຂົາເຈົ້າໄຕ້ດອກໄຟນະ ແຈ້ງໝົດນີ້ ແຈ້ງໝົດຫວາ? ທຸກໜ່ວຍ ທຸກໜ່ວຍນີ້ດອກໄຟເດ້ຫັ້ນນະ. ເຂດນີ້ແບບວ່າແຈ້ງຂະໜາດເລີຍ ສະເພາະຄ່າໄຟກະບໍ່ແມ່ນຖືກໆອີກ ຄ່າໄຟເຮືອນຫຼັງນີ້. ຢາກເຂົ້າໄປໃນເດ້ເນາະ ໄປຖ່າຍເບິ່ງ ຈັກວ່າເຮືອນຊິງາມສ່ຳໃດ. ເຂົ້າໄປເຄາະປະຕູເນາະ ກອກໆໆໆ ຂໍເຂົ້າໄປເບິ່ງແດ່ໄດ້ບໍ່? ເຮືອນໃຜກະຢ່າເດີ ຂໍອະນຸຍາດຖ່າຍເດີ ມັນງາມຫຼາຍ. ກະບໍ່ແນ່ ບາງເທື່ອເຮົາຖືກລອດເຕີຣີບໍ ອາດຈະໄດ້ປຸກໃຫຍ່ສ່ຳນີ້ຄືກັນ. ເບິ່ງໃນຄົນສວນເຂົາເຈົ້ານະ ສະອອນຂະໜາດເລີຍ. ປະຕູທາງເຂົ້າ ເບິ່ງ ເຮືອນມັນ ເຮືອນເພິ່ນຊື່ເຮືອນຫຍັງນີ້? ອັນນີ້ປະຕູໂຂງເຂົ້າກະພໍແຮງເນາະ. ສຳລັບປະຕູເຂົ້ານີ້ກະແປວ່າປຸກເຮືອນໄດ້ຫຼັງບັກໃຫຍ່ເລີຍນີ້ນະ ບໍ່? ປຸກເຮືອນນ້ອຍໄດ້ ເຮືອນວຽງສະຫວັນວ່າຊັ້ນ. ເຮືອນວຽງສະຫວັນ ເຈົ້າຂອງເຮືອນ. ໄປ ເບິ່ງທາງເຂົ້າດູ ພຸ້ນນະ. ໂອ້ ໂທ້ໆໆ ໂອ້ ມີໂອກາດໄດ້ມາຖ່າຍຮູບໃຫ້ພີ່ນ້ອງເບິ່ງ ທາງໃນກະຊິງາມຂະໜາດເນາະ ເປັນສວນບັກໄມ້ພ້ອມ. ບໍ່ແມ່ນຂອງລາວແລ້ວອັນນີ້ ໝົດແລ້ວ. ເຫັນບໍ່ ກໍ່ສ້າງໄປຕະຫຼອດເດີຖະໜົນ. ອັນນີ້ແມ່ນແຖວອັນນ່າ ເສັ້ນນີ້ໄປຕັດໄປໃສ່ອັນນ່າ ອັນບ້ານອັນດົງນາທອງ ດົງນາທອງ ດົງນາໂຊກ. ຕອນນີ້ກະມີບ້ານໃຫຍ່ຫຼັງໜຶ່ງອີກ ຢູ່ບ້ານໜອງດາ ເມືອງສີໂຄດ. ເມືອງສີໂຄດ. ບໍ່ ເມືອງສີໂຄດ ຕິດແຄມຂອງເລີຍ ຕິດແຄມຂອງເລີຍ. ນັ້ນລະ ບັດນີ້ເຮົາຊິຄ່ອຍຂີ່ລົດໄປເບິ່ງວ່າ ຫຼັງໃຫຍ່ໄດ໋ ຫຼັງໃຫຍ່ ຫຼັງນີ້ກໍໄດ້ໝົດຫຼາຍລ້ານໂດລາເຕີບ ລະດັບ ລະດັບເສດຖີພຸ້ນລະໄປ. ກໍເສດຖີແລ້ວເນາະ. ບໍ່ແມ່ນເສດຖີທຳມະດາ ຕິດແຄມຂອງເລີຍ ເຫັນບໍ່? ຕິດແຄມຂອງເລີຍ ໂລເຄຊັນງາມເນາະ. ອັນດິນແຄມຂອງນີ້ນະ ແຮ່ງໃກ້ໃນເມືອງເທົ່າໃດແຮ່ງແພງເທົ່ານັ້ນ. ຄັນອອກຈາກໃນເມືອງອອກໄປຫັ້ນຈະຖືກລົງ ຖືກລົງ. ແຕ່ເຮືອນຫຼັງນີ້ນີ້ ມັນຈະບໍ່ໄກຈາກຕົວເມືອງຫຼາຍ ມັນຈະແພງດິນເຂດນີ້ນີ້ ເຫັນບໍ່? ຕິດແຄມຂອງເລີຍ. ເຮືອນລາວງາມເດ້ ສະເພາະດິນຊື່ໆນີ້ກໍບອກແພງແລ້ວ ແລ້ວຍັງມາປຸກເຮືອນຫຼັງໃຫຍ່ອີກ. ໝົດຫຼາຍລ້ານໂດລາເຕີບ. ນັ້ນກໍຢ່າ ຂໍອະນຸຍາດເດີ ຖ່າຍ ມັນງາມຫຼາຍກໍເລີຍອົດບໍ່ໄດ້ ກໍເລີຍນຳມາຖ່າຍວ່າ. ເຂົາເຈົ້າກໍໃສ່ຊື່ເຮືອນນຳ ເຮືອນຫຍັງນີ້ ບ້ານບົວທິບ ຊື່ບ້ານ ຈະແມ່ນຊື່ເຈົ້າຂອງເຮືອນເນາະ. ເຫັນແລ້ວຢາກໄດ້ເນາະ. ໂອ້ ຫຼັງໃຫຍ່ຂະໜາດ ເຂົ້າໄປໃນຄືຊິຄັກເວີຍ. ມີໂອກາດໄດ້ເຂົ້າໄປຢາມບໍ່? ເຫັນບໍ່ ຕິດແຄມຂອງເລີຍ. ອັນນີ້ບ້ານໂຊກນ້ອຍ ແຖວຖະໜົນ 450 ປີ ບ້ານໂຊກນ້ອຍ. ນີ້ກໍມີເຮືອນໃຫຍ່ອີກຫຼັງໜຶ່ງເດ້ນີ້ນະ. ໂອ້ ແຕ່ວ່າ ຫາກະເຮັດແລ້ວຫວ່າງບໍ່ດົນນີ້ເນາະ. ເນາະ ຫາກະເຮັດແລ້ວຫຼັງນີ້ນະ. ຕາຍ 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 ສະໄຕມັນ ໜ້າບ້ານຫຼັງບ້ານງາມເດ້. ຂໍອະນຸຍາດຖ່າຍເດີ ໄປ ເຫັນມັນງາມຊັ້ນດອກ. ຄັກໆໆ ງາມ ງາມຫຼາຍເນາະ. ບ້ານໂຊກນ້ອຍ ຖະໜົນ 450 ປີ. ບ້ານກໍງາມ ບ້ານຄົນລວຍ ຄົນລວຍຢູ່ວຽງຈັນ. ອັນນີ້ກໍອີກຫຼັງໜຶ່ງກໍໃຫຍ່ໂຕມະໂຫລານເນາະ ຢູ່ເຂດບ້ານທົ່ງສາງນາງ ເມືອງຈັນທະບູລີເດີ. ເບິ່ງປະຕູເຂົ້ານີ້ກໍພໍແລ້ວ. ຂໍອະນຸຍາດຖ່າຍເດີ ເຈົ້າຂອງບ້ານເດີ ເຮືອນງາມຫຼາຍ ໃຫຍ່ຫຼາຍ. ເຮົາກໍໄດ້ແຕ່ເບິ່ງແຕ່ທາງນອກເນາະ ກໍຮູ້ວ່າເຮືອນເພິ່ນໃຫຍ່ເພິ່ນກວ້າງ ແລ້ວກໍພຸ້ນລະໄປ ເບິ່ງປະຕູ ຮົ້ວນີ້ກໍພໍແລ້ວ ເບິ່ງຮົ້ວນີ້ກໍໄດ້. ຕົວເອງນີ້ເກີດແລ້ວຕາຍ ຕາຍແລ້ວເກີດ ກໍຊິບໍ່ໄດ້ເນາະ ບ້ານແບບຊີ້ເນາະ. ຮົ້ວກໍງາມ ຮົ້ວກໍມີ ຮົ້ວກໍງາມ ຮົ້ວກໍພິລຶກ ໝົດເງິນຫຼາຍ ແຕ່ຮົ້ວນີ້ກໍພໍແຮງແລ້ວ. ອັນນີ້ກໍອີກຫຼັງໜຶ່ງຢູ່ບ້ານໜອງທ່າເໜືອ. ກໍມີບ້ານຫຼັງໜຶ່ງງາມໆຢູ່ນີ້ກໍ ແລ້ວກໍໃຫຍ່ ຂີ່ລົດຜ່ານມາກໍເລີຍຈອດລົດຖ່າຍ ບ້ານໜອງທ່າເໜືອ ບ້ານສຸກກະເສີມ ຊື່ບ້ານຂອງເພິ່ນ ຖືວ່າຕິດລະດັບເດີ ໃຫຍ່ຫຼາຍ. ຂໍອະນຸຍາດຖ່າຍເດີເຈົ້າຂອງບ້ານເດີ ງາມຫຼາຍ. ກະການຕົບແຕ່ງໜ້າບ້ານ ການຕົບແຕ່ງໜ້າບ້ານ ທາງເຂົ້າກໍ ໂອ້ ຕົ້ນໄມ້ງາມ ສຸດຍອດ ສຸດຍອດເລີຍເນາະ. ຕ້ອງໄດ້ຮັກສາຫຼາຍເດ້ນີ້ເນາະ. ຈ້າງກັນນະ. ໂອ້ ບ້ານຫຼັງນີ້ບໍ່ທຳມະດາ ບ້ານຫຼັງນີ້ ຈ້າງຄົນສວນກໍບໍ່ແມ່ນ. ອີເລິກ ອີເລິກກິໂລ ທາງເຂົ້າກໍໄດ້ ມີປ້ອມຍາມ ປ້ອມຍາມພ້ອມ Security. ໂອ້ ຫຼັງນີ້ພິລຶກ ສຸດເລີຍ ສຸດຍອດເລີຍ. ໂອ້ ນີ້ກໍເຮືອນໃຜເນາະ ຫຼັງໃຫຍ່ເດີ. ນີ້ກໍອີກຕົວໜຶ່ງ ແຖວທ່າຫຼວງບໍ່ນີ້? ເຮົາຊິໄປໄອເຕັກ ທາງໃນຄືຊິງາມເນາະ ເຮືອນຫຼັງນີ້ເນາະ. ໂອ້ ປະຕູຮົ້ວ ປະຕູຮົ້ວກໍແບບ ໂອ້ ມັນສູງໂພດ ເຮົາແນມບໍ່ເຫັນ ແຕ່ວ່າເຂົ້າໄປໃນນີ້ກໍບ້ານ ຕົ້ນໄມ້ແພງ. ຕົ້ນໄມ້ເນາະ ເປັນຕາສະອອນເນາະ. ນີ້ກໍບ້ານຄົນລວຍກໍວ່າແມ່ນເນາະ. ເຮົາຄິດວ່ານີ້ ເຮົາບໍ່ຮູ້ວ່າບ້ານໃຜ ຂໍອະນຸຍາດເດີ ຂໍອະນຸຍາດຖ່າຍ. ມັນງາມຫຼາຍ ເພື່ອວ່າອະນາຄົດເວົ້າບໍ່ສ້າງເທື່ອ ເຮົາຖືກເລກຖືກຫຍັງບຸ ກໍຊິໄດ້ປຸກຄືກັນ. ນີ້ກໍອີກຫຼັງໜຶ່ງ ມີປະຕູໂຂງສີຂາວເນາະ. ເຮົາບໍ່ວ່າເຮືອນໃຜເດີ ນີ້ເດີ ງາມຫຼາຍ. ກໍຖືວ່າຕິດລະດັບ. ມີຕົ້ນນັ້ນ ມີຕົ້ນໝາກຄໍ້ສອງຕົ້ນທາງໜ້າ ກໍຖືວ່າ ໂອ້ ຄັກໆໆ ຕິດລະດັບເນາະ ທັອບ 10 ພຸ້ນລະ ຫຼັງນີ້ຂອງໃຜ. ຂໍອະນຸຍາດຖ່າຍເດີ ໂອ້ ງາມຫຼາຍ. ໂອ້ ທາງໃນຄືຊິຄັກເວີຍເນາະ. ກໍຄັນຊິເວົ້າແລ້ວກໍປະມານນີ້ແຫຼະເນາະ ເຮົາກໍຂີ່ລົດເລາະໄປເລາະມາ. ຄລິບທີ່ວ່າເຮົາຖ່າຍເຮືອນຫຼັງໃຫຍ່ໆໄດ້ມື້ນີ້ ກໍບໍ່ແມ່ນມື້ດຽວເນາະ ມື້ວານແດ່ ແລ້ວກໍເຮົາຖ່າຍລວບລວມໄວ້. ຄັນຊິເວົ້າລະ ໃນວຽງຈັນເຮົາທຸກມື້ນີ້ກະຄົນກໍຫຼາຍ ລົດກໍຫຼາຍ ແລ້ວກໍເຮືອນຊານບ້ານຊ່ອງກໍເກີດຂຶ້ນມາຫຼາຍ ເຮືອນຫຼັງເລັກຫຼັງນ້ອຍ ຫຼັງໃຫຍ່. ທີ່ວ່າວິດີໂອຕົວນີ້ເຮົາໄປຖ່າຍສຳລັບເຮືອນຫຼັງໃຫຍ່ທີ່ວ່າມັນຕຳຕາເຮົາອີ່ຫຼີ ເຮົາກໍບໍ່ຮູ້ວ່າລາຄາຊິຫຼາຍໜ້ອຍປານໃດ. ເຮົາກໍຄິດວ່າປະມານຫຼາຍລ້ານ ຫຼາຍລ້ານໂດລາພຸ້ນແຫຼະ ຄິດວ່າ. ຕອນນີ້ເຮົາກໍຍັງຢູ່ເຂດອັນນ່າ ທ່າຫຼວງ ຢູ່ທາງໄປໄອເຕັກ. ເວົ້າເລື່ອງເຮືອນຊະເນາະ ແລ້ວບັດນີ້ກໍຍັງມີຫຼາຍໆຫຼັງທີ່ວ່າເຮືອນເສດຖີຕິດລະດັບຢູ່ໃນເມືອງວຽງຈັນ ເຮົາບໍ່ຮູ້. ກໍຈັ່ງວ່ານັ້ນລະ ສັນລະເສີນເດີ ທີ່ວ່າຜູ້ໃດມີເຮືອນໃຫຍ່ ເພິ່ນມີເງິນມີຄຳ. ສຳລັບເຮືອນທີ່ວ່າຫຼັງໃຫຍ່ໆເນາະ ທີ່ວ່າທີ່ເຮົາຖ່າຍໃນຄລິບນີ້ ເຮົາຂໍອະນຸຍາດເດີ ຜູ້ໃດເປັນເຈົ້າຂອງບ້ານເດີ ເພາະວ່າມັນງາມຫຼາຍ. ຢາກໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ ວ່າຢູ່ລາວ ຢູ່ວຽງຈັນນີ້ມັນມີເຮືອນຫຼັງໃຫຍ່. ກໍຂອບໃຈຫຼາຍໆ ທີ່ວ່າພີ່ນ້ອງເຂົ້າມາຮັບຊົມວິດີໂອຂອງເຮົາ. ສະບາຍດີ.